ມື້ລອຍກະທົງ ມື້ນີ້ທຸກຄົນໄປລອຍກະທົງກັນຢູ່ໃສ? ສະບາຍດີຕອນແລງທຸກຄົນ, ມື້ນີ້ກະມາຕອນທີ່ວ່າເລີກວຽກຂອງເກົ່າ. ມື້ນີ້ຈຸເຮົາຈະພາກັນໄປລອຍກະທົງເນາະ, ຊຶ່ງບໍ່ພາກັນກັບຫ້ອງ, ພາກັນມາປ່ຽນຊຸດຢູ່ບ່ອນເຮັດວຽກ ແລ້ວກະໄປກັນເລີຍ. ກ່ອນທີ່ວ່າຈະໄປກະຄືມາເອົາລົດກ່ອນເນາະ, ແລ້ວກະເອົາເຄື່ອງຂອງເສື້ອຜ້າກະເປົາກັນມາເກັບໄວ້ຢູ່ໃນລົດກ່ອນ, ເພາະວ່າຖືໄປມັນກະຄືຊິໜັກໂພດ. ແລະພວກເຮົາກະຊິພາກັນໄປຫາບ່ອນລອຍກະທົງເນາະ. ທີແລກກະວາງແຜນກັນວ່າຈະໄປພະລາມ 8 ບໍ່, ແຕ່ວ່າເບິ່ງໃນເຂົາເຈົ້າໄລກະຄືຄົນຫຼາຍໂພດເນາະ, ມັນກະຄືຊິລອຍຍາກເຕີບຢູ່, ກະເລີຍບໍ່ໄປດີກວ່າ, ກະເລີຍພາກັນມາລອຍຢູ່ທີ່ວັດລະຄັງນີ້ລະ, ຢູ່ບ່ອນໃກ້ໆກັບບ່ອນເຮັດວຽກ. ຕອນນີ້ກະຮອດແລ້ວ, ພາກັນເອົາລົດໄປຈອດກ່ອນ ແລ້ວກະຈະຍ່າງເຂົ້າມາໃນວັດກ່ອນເນາະ, ມາຖ່າຍຮູບຈັກໜ້ອຍໜຶ່ງ. ທີ່ຈິງກະຕັ້ງໃຈວ່າຈະມາຊື້ກະທົງຢູ່ນີ້, ແຕ່ວ່າມັນບໍ່ມີເນາະ, ເພາະວ່າເພິ່ນໃຫ້ເຮັດເອງຫັ້ນນາ, ຕາມທີ່ວ່າເຮົາເຫັນເພິ່ນວາງໄວ້, ແຕ່ວ່າຈຸເຮົາບໍ່ໄດ້ພາກັນເຮັດແໝ, ກະເລີຍພາກັນໄປຫາບ່ອນຊື້ເອົາ. ຍ່າງອອກມາທາງນອກວັດກະຄືໄກເຕີບຢູ່ເນາະ, ກະມາຊື້ກະທົງອັນນີ້, ຊຶ່ງກະຄືມັນງາມອີ່ຫຼີຊຸມເຈົ້າ. ເຮົາກະເລືອກຫຼາຍອັນຢູ່ເນາະ, ແຕ່ວ່າກະມາມັກອັນນີ້ ກະເລີຍເອົາອັນນີ້ລະ, ເພາະວ່າມັນງາມຖືກໃຈ ແລ້ວກະມີຫຼາຍສີນຳ. ມື້ນີ້ເຮົາມາລອຍກະທົງນຳກັນກັບໝູ່ສີ່ຄົນເດີ, ແຕ່ວ່າຊື້ກະທົງສອງອັນກະພໍ, ເພາະວ່າອະທິຖານນຳກັນ ລອຍນຳກັນເອົາເນາະ. ກ່ອນໄປກະຖ່າຍຮູບຖ່າຍວິດີໂອເກັບໄວ້ກ່ອນຫັ້ນນາ, ເພາະເປັນທີ່ລະລຶກເພິ່ນວ່າ. ຈາກນັ້ນກະຈະພາກັນຍ່າງເຂົ້າໄປໃນວັດເລີຍ, ແຕ່ວ່າກ່ອນຈະຮອດນີ້ກະຄືໄດ້ຮູບເກືອບເປັນຮ້ອຍລະມັ້ງ. ຊຸມເຈົ້າວ່າກະທົງຂ້ອຍເປັນຈັ່ງໃດ, ງາມຢູ່ບໍ່ປີນີ້? ປົກກະຕິເຮົາກະຈະມາລອຍຢູ່ທີ່ວັດລະຄັງທຸກປີເລີຍ, ແຕ່ວ່າປີນີ້ນັ້ນຮູ້ສຶກວ່າຄົນໜ້ອຍກວ່າປີກ່ອນໆອີ່ຫຼີ, ແລ້ວກະບໍ່ມີບ່ອນຂາຍແນວກິນນຳ. ທີ່ຖາມຫາບ່ອນຂາຍແນວກິນນີ້ກະຄືຫິວເຂົ້າຫັ້ນລະ, ເພາະວ່າມັນຫິວແລ້ວເນາະ. ດຽວກ່ອນຊິໄປຫາແນວກິນກະມາຂໍລອຍກະທົງກ່ອນເນາະ, ມາເຮັດໃຫ້ມັນສິ້ນສຸດ, ເພາະວ່າສິ່ງທີ່ເຮົາລໍຄອຍກະຄືການລອຍກະທົງນີ້ລະ. ກ່ອນອື່ນກະມາຈຸດທູບໄຕ້ທຽນກ່ອນ, ພໍໄຕ້ແລ້ວກະຈະພາກັນໄປອະທິຖານເນາະ. ເຮົາລະອະທິຖານໄວ້ຢູ່ໃນໃຈພຸ້ນນະ, ແຕ່ວ່າໝູ່ທັງສອງນັ້ນກະຄືເວົ້າອອກມາເລີຍວ່າຢາກຖືກລາງວັນທີໜຶ່ງ ຢາກຖືກລາງວັນທີໜຶ່ງ, ຊຶ່ງກະຄືຄຳອະທິຖານນີ້ກະເພິ່ນກະໄດ້ຍິນແລ້ວລະເນາະ. ແຕ່ວ່າຈັ່ງໃດກະຂໍໃຫ້ໝູ່ຖືກອີ່ຫຼີເດີ, ແຕ່ວ່າຂ້ອຍນີ້ບໍ່ຫວັງດອກ ເພາະວ່າບໍ່ຊື້ນຳເຂົາຈັກເທື່ອ. ຕອນນີ້ກະຄືກຳລັງຖ້າຄິວໄປລອຍກະທົງຢູ່ເນາະ, ເພາະວ່າຄົນຫຼາຍອີ່ຫຼີເນາະ. ແຕ່ຊິວ່າທຽບກັບປີກ່ອນໆນີ້ ປີນີ້ກະຖືວ່າໜ້ອຍຢູ່, ເພາະວ່າປີກ່ອນໆນີ້ກະຄືຄົນຫຼາຍແຮງ. ໄປຮອດຄິວເຮົາແລ້ວ ໄປລອຍກະທົງກັນຊຸມເຈົ້າ. ແຕ່ວ່າທຽນຂ້ອຍນັ້ນກະຄືດັບແລ້ວເນາະ, ເພາະວ່າລົມມັນແຮງໂພດ, ແຕ່ກະບໍ່ເປັນຫຍັງ ເພາະວ່າຂອງຜູ້ອື່ນກະດັບຄືກັນ. ເຢ້ ລອຍກະທົງແລ້ວແລ້ວ, ດຽວຊິພາກັນໄປຫາອີ່ຫຍັງກິນກ່ອນ. ປີນີ້ທຸກຄົນໄດ້ໄປລອຍກະທົງກັນຢູ່ໃສແດ່? ຄອມເມັນບອກແດ່ເດີ. ບາງເທື່ອໄປວັດລະຄັງດຽວກັນບໍ່ຈັກ. ຊຸມເຈົ້າ ຢາກຊິບອກວ່າມື້ນີ້ນະ ນ້ຳແຮງອີ່ຫຼີເນາະ, ແລ້ວປານັ້ນກະຄືມີແຕ່ໂຕໃຫຍ່ໆ ເບິ່ງແດ່. ບໍ່ຮູ້ວ່າປາດຸກ ຫຼືວ່າປານິນ, ໜ້າຈະມີທັງປາດຸກ ແລ້ວກະປານິນແຫຼະ, ເພາະວ່າບາງໂຕກະມີໜວດ ບາງໂຕກະບໍ່ມີໜວດຫັ້ນນະ. ຜູ້ໃດເບິ່ງອອກກະຄອມເມັນບອກແດ່ເດີ. ໄປ ຕອນນີ້ພວກເຮົາກະຈະອອກເດີນທາງພາກັນໄປທີ່ງານວັດອີກຂອງເກົ່າເນາະ, ງານວັດ